ສະບາຍດີ, ຂ້ອຍຊື່ຟ້າ. ມື້ນີ້ຂ້ອຍຈະມາເລົ່າປະສົບການຄວາມຮັກໃນໄວຮຽນ ທີ່ເປັນບົດຮຽນໃຫ້ຂ້ອຍຈົນເຖິງທຸກມື້ນີ້. ຫຼາຍປີກ່ອນ, ຕອນທີ່ຂ້ອຍຍັງຮຽນ ແລະ ອາຍຸພຽງ 15 ປີ, ຕອນນັ້ນຂ້ອຍຍັງຮຽນຢູ່ ມ.5. ຂ້ອຍເປັນນັກຮຽນເກັ່ງຂອງຫ້ອງ ແລະ ຂ້ອຍຕັ້ງໃຈຮຽນມາຕະຫຼອດ ເພາະຖານະທາງບ້ານບໍ່ຄ່ອຍດີ. ຂ້ອຍອາໄສຢູ່ກັບແມ່ພຽງສອງຄົນ ເພາະພໍ່ຂອງຂ້ອຍເສຍຕັ້ງແຕ່ຂ້ອຍຍັງນ້ອຍ. ຂ້ອຍຈຶ່ງຕັ້ງໃຈຮຽນເພື່ອຊ່ວຍແມ່. ຊີວິດຂອງຂ້ອຍກໍເປັນແບບນີ້ມາຕະຫຼອດ ຈົນມາເຈີຄົນຄົນໜຶ່ງ. ລາວຊື່ວ່າ ນິກ. ເອົາ ກໍໃສ່ມາແລ້ວອະ. ເອົ້າ ມັນກໍມານີ້ ບໍ່ເຫັນຈະບອກ. ຮຽນກັນຮຽນ. ເອີ ນັ່ງໆກ່ອນເດີ ສະບາຍໆ. ອັນນັ້ນ ພໍດີວ່າມີຮຽນເຂົ້າໃໝ່ມາ. ຮຽນເຂົ້າໃໝ່ກ່ຽວກັບເຂົາເລີຍ. ອໍ ຄືວ່າແບບ ບາງເທື່ອມັນສົນໃຈຊີ້ນະ. ສົນໃຈຮຽນ ເຂົາກໍຕ້ອງຕັ້ງໃຈຮຽນ. ໂດຍ ແມ່ເດັກຮຽນ. ສະບາຍດີ ຄູນຸກ. ສະບາຍດີ ເຊີນນັ່ງ. ຂອບໃຈ ຄູນຸກ. ມື້ນີ້ຊິມີນັກຮຽນໃໝ່ມາຈາກຕ່າງແຂວງ ຊິມາຮຽນນຳພວກເຮົາ. ເຂົ້າມາເລີຍ. ເຊີນຫຼານແນະນຳໂຕໄດ້. ສະບາຍດີໝູ່ທຸກຄົນ. ເຂົາຊື່ວ່າ ສິນໄຊ ເອີ້ນວ່ານິກກໍໄດ້. ເຂົາຍ້າຍມາແຕ່ທ່າແຂກ. ຍິນດີທີ່ໄດ້ຮູ້ຈັກໝູ່ທຸກຄົນ. ຊັ້ນຫຼານໄປນັ່ງນຳນາງຟ້າໃສເດີ. ໂດຍອາຈານ. ເພິ່ນຊື່ຟ້າໃສ. ໂດຍ ຫຼືວ່າເອີ້ນຟ້າກໍໄດ້. ໂດຍ ຟ້າ ເຮົາມາເປັນໝູ່ກັນໄດ້ບໍ່? ໂດຍ ໄດ້. ເຊົາລົມກັນ ເລີ່ມຮຽນໄດ້ແລ້ວ. ດຽວຟ້າ ເຮົາຂໍເບີເພື່ອນໄດ້ບໍ່? ຊິເອົາໄປເຮັດຫຍັງ? ເພື່ອນມີຫຍັງຕິດຕໍ່. ໂດຍ ກໍໄດ້. ຊັ້ນຂໍກັບບ້ານກ່ອນເດີ ມື້ອື່ນແລ້ວເຈີກັນ. ໂດຍ. ໂດຍ. ຟ້າ. ມີຫຍັງ? ເຮົາຂໍຈີບເພິ່ນໄດ້ບໍ່? ເປັນຫຍັງເພິ່ນຄືຢາກຈີບເຂົາ? ເພິ່ນມັກເຂົາຫວາ? ໂດຍ ເຂົາມັກເພິ່ນ. ໂດຍ ກໍໄດ້. ໂດຍ ຊັ້ນເຮົາຍ່າງຂຶ້ນຫ້ອງ. ຟ້າ ເຂົາມີຫຍັງຊິບອກ. ມີຫຍັງຊິເວົ້ານຳເຂົາ? ເຂົາມັກເພິ່ນ ເປັນແຟນນຳເຂົາໄດ້ບໍ່? ເພິ່ນໝັ້ນໃຈແລ້ວຫວາວ່າເພິ່ນມັກ? ໂດຍ ໝັ້ນໃຈແລ້ວ. ໂດຍ ເຂົາກໍມັກເພິ່ນຄືກັນ. ຂ້ອຍກັບນິກຄົບກັນມາໄດ້ 2 ເດືອນ, ຈົນມື້ໜຶ່ງ ອາຈານໄດ້ເອີ້ນຂ້ອຍໄປລົມເລື່ອງຄະແນນຂອງຂ້ອຍ. ຈານ ເອີ້ນຫຼານມາ ມີຫຍັງນຳຫຼານ? ຟ້າ ເປັນຫຍັງຜົນການຮຽນຂອງຫຼານຄືອ່ອນລົງແທ້? ຫຼານມີບັນຫາຫຍັງບໍ່? ຫຼານກໍບໍ່ໄດ້ມີບັນຫາຫຍັງເດ້ອາຈານ. ເປັນຫຍັງດຽວນີ້ຜົນການຮຽນຂອງຫຼານມັນອ່ອນລົງອີ່ຫຼີຫວາ? ແມ່ນແລ້ວ, ຜົນການຮຽນຂອງຫຼານມັນຕ່ຳລົງກວ່າໝູ່. ດຽວນີ້ອາຈານເປັນຫຍັງຄືເຫັນຫຼານໄປຫຼິ້ນກັບນິກ? ຫຼານກັບນິກເປັນແຟນກັນຫວາ? ໂດຍ ແມ່ນແລ້ວອາຈານ. ອາຈານ ຈານ ຫຼ້າຊິປັບ ໄປເບິ່ງໜັງເລື່ອງຫຍັງວະ ທີ່ນັ້ນ ໂຄດມ່ວນເລີຍ. ເປັນຕາຢ້ານ ໄປເບິ່ງມື້ວານ. ຕ້ອງໄປເບິ່ງ. ເອົ້າ ມື້ນີ້ວັນທີ 12 ວັນເກີດຂ້າຕົວະ. ແມ່ນແລ້ວ ໄດ້ຈັດບໍ່? ຈັດ ຂ້ອຍກຳລັງຊິຊວນເພື່ອນພໍດີເລີຍ. ອຸ້ຍ ຄັນຊັ້ນໄປບໍ່? ໄປນຳກັນເນາະ. ໂດຍ ວັນເກີດຟ້າບໍ່ພາດຢູ່ແລ້ວ. ອຸ້ຍ. ຟ້າ ຊິໄປນຳເຂົາບໍ່? ມັນຊິດີຫວາ? ເປັນຫຍັງ ເຮົາເປັນແຟນກັນແລ້ວ. ເລີຍໄປແລ້ວ. ເຮີ້ຍ ຟ້າ ເຮືອນເພິ່ນງາມເວີຍ. ເຂົາກໍວ່າແຫຼະ. ທຳມະດາ. ເຮີ້ຍ ເພິ່ນ ເຂົາຫິວນະ. ດຽວເພິ່ນນັ່ງກ່ອນກໍໄດ້. ແຊບ. ໃຜເຈົ້ານ້ຳບໍ່? ເຂົາ. ໃຫ້ເຈົ້າຂອງວັນເກີດກິນກ່ອນເລີຍເນາະ. ນີ້ໆ ຟ້າ. ຂອບໃຈ. ກິນບໍ່ນີ້? ມາ. ກິນ. ໂອ້ຍ ຄົນລາວ. ກູເປັນຄົນໄທບໍ່? ເອົ້າ ໂອ້ຍ ແມ່ເພິ່ນບໍ່ຢູ່ເຮືອນນະ? ບໍ່ຢູ່ ເດິກໆ ເພິ່ນໄປກັນ. ເພິ່ນວ່າຫຍັງເກາະ? ບໍ່ມີຫຍັງ. ອຸ້ຍ ເຂົາຢາກມີນາ. ເຂົາຍັງບໍ່ອີ່ມຊ້ຳບໍ່? ໄປຊື້ຊັ້ນນະ. ເອົາ ເພິ່ນຊິກັບແລ້ວຫວາ? ກັບດີເດີຊັ້ນນະ. ໂດຍ ໄປກັນເດີ. Happy birthday. Birthday ຈ້າ. ຂອບໃຈເດີ. ເອົາ ນີ້ຄືຍັງບໍ່ເມືອຫວາ? ເຂົາຊິຢູ່ໂຮງຮຽນບໍ່ຄ່ອຍ ເດີ ໄດ້ຊັ້ນ. ຟ້າ ເຮົາກໍເປັນແຟນກັນມາດົນແລ້ວແຫຼະ ຂໍເພິ່ນຢ່າງໜຶ່ງໄດ້ບໍ່? ມຶງຊິຂໍຫຍັງເຂົາ? ຂ້າຊິຂໍ ລູກ. ໄຫ້ເຮັດຫຍັງ? ແມ່ ລູກຂໍໂທດ. ຂໍໂທດເລື່ອງຫຍັງ? ລູກເຮັດໃຫ້ແມ່ຜິດຫວັງ ແລະ ຄວາມຝັນຂອງລູກມັນຈົບແລ້ວ. ລູກຂໍໂທດແມ່. ເປັນຫຍັງ? ລູກຜິດໄປແລ້ວ. ມີຫຍັງຄືຮ້ອນ ເພິ່ນມີຫຍັງຄືຮ້ອນແທ້? ເຮົາມີແນວຊິບອກເຈົ້າ. ເວົ້າມາໂລດ. ມື້ນັ້ນທີ່ເຮົາມີຫຍັງກັນຫັ້ນນະ ເຮົາບໍ່ໄດ້ປ້ອງກັນ ແລ້ວປະຈຳເດືອນເຂົາບໍ່ໄດ້ມາ 2 ອາທິດແລ້ວ ເພາະວ່າເຂົາມີລູກມີນຳຄົນອື່ນ. ຄືແນ່ໃຈວ່າລູກເຂົາ? ແຕ່ເຂົາກໍມີເພິ່ນຄົນດຽວເດ້. ບໍ່ແມ່ນລູກເຂົາ ເພິ່ນມັນງ່າຍ. ເປັນຫຍັງເພິ່ນຄືເວົ້າຊີ້ນິກ? ໂອ້ຍ ລຳຄານ. You are the reason why I'm still hanging on. You gave me a shoulder when I needed it. ເປັນຫຍັງມຶງເຮັດຈັ່ງຊີ້ກັບເຂົານິກ? ແລ້ວເຂົາຊິເຮັດຈັ່ງໃດຕໍ່ໄປ? 'Cause you are the reason why I'm still hanging on. 'Cause you are the reason why my head is still above water. And if I could, I'd get you the moon and give it to you. And if death was coming for you, I'd give my life for you. ຫວານເດ້ ຫວານລະ. ກັບມາແລ້ວຫວາລູກ? ເພິ່ນສິງ ມື້ນີ້ເປັນຈັ່ງໃດສິງ? ເສັງໄດ້ຢູ່ຫວາ? ລູກຕ້ອງຕັ້ງໃຈຮຽນເດີ ເພື່ອອະນາຄົດທີ່ດີຂອງລູກ ແລະ ເພື່ອຄວາມຝັນຂອງແມ່. ຈົ່ງເຮັດຄວາມຝັນຂອງແມ່ໃຫ້ມັນເປັນຈິງ. ແມ່ເຮັດຜິດພາດມາແລ້ວ ແມ່ກັບຄືນໄປເອົາຫຍັງບໍ່ໄດ້ອີກແລ້ວ. ລູກຈະເຮັດຄວາມຝັນຂອງແມ່ໃຫ້ເປັນຈິງ. ແຕ່ຖ້າລູກໃຫຍ່ແລ້ວ ລູກມີຄວາມຮັກ ລູກກໍຈົ່ງມີສະຕິເດີລູກ. ຖ້າລູກມີຄວາມຮັກກັບຜູ້ຊາຍຄົນຄົນໜຶ່ງ ລູກກໍຄວນທີ່ຈະມີຄວາມຮັກ ແຕ່ຕ້ອງລະວັງ ແລ້ວກະຢ່າສູ່ເຊື່ອໃຈ ແລະ ວາງໃຈເຂົາ. ບໍ່ຊັ້ນຊິເປັນແບບແມ່ເດີລູກ. ລູກເຂົ້າໃຈບໍ່? ແມ່ຮັກລູກເດີ.